ຊິບໍ່ວ່າຄົນຂີ້ບ້າບໍ່? ເອົາ ເຮັດໄດ້ບໍ່ມີເນາະ ເຂົາບໍ່ມັກເຮັດໄດ້ຊະ. ເຂົາບໍ່ມັກ. ສາວນາງ ນັ່ງດີໆເດີນາງ. ໂດຍ. ອັນນັ້ນ ຕູ້ກ່ອນເພິ່ນຂຶ້ນໄປຫາເມຍຢູ່ເມືອງວິລະ ຕອນນີ້ເພິ່ນບໍ່ໄດ້ເມຍ ເພິ່ນກັບມາຮອດເຮືອນແລ້ວ ເພິ່ນບໍ່ໄດ້ເມຍ. ສົມນ້ຳໜ້າຄົນໃຈຮ້ອນເນາະ ສົມນ້ຳໜ້າລາວໃຈຮ້ອນ ລາວບໍ່ມີ. ສົມນ້ຳໜ້າລາວ ຄືສົມນ້ຳໜ້າລາວ ຄົນໃຈຮ້ອນບໍ່? ຄົນໃຈຮ້ອນລຸງກ່ອນນະ. ເອີ ຢາກໄດ້ໄວໆບໍ່? ຢາກໄດ້ໄວໆ ແຕ່ບໍ່ໄດ້ຊ້ຳ ສົມນ້ຳໜ້າລາວ. ຕາຍແລ້ວ ສົມນ້ຳໜ້າຕູ້ກ່ອນ. ສາວນາງເວົ້າແລ້ວບໍ່ເຊື່ອ ຄົບລຸງກ່ອນ ຫາວ່າສົບລຸງກ່ອນເນາະ ກໍບໍ່ເຊື່ອ ວ່າຊິເອົາໂລດ. ໃຜລະຊິເອົາເຈົ້າຫັ້ນ ສົມນ້ຳໜ້າແນ່. ຢາກໄດ້ໄວເພາະມັນນະ ຢາກໄດ້ໂວດ ເຂົາບໍ່ແຄ. ເອີ ແລ້ວເປັນ ໄດ້ບໍ່? ໂດຍ ໄປ ຢ່າງໜ້ອຍກໍຄຸຍກັນກ່ອນ ຄົບກັນກ່ອນ ວ່າເບິ່ງກ່ອນເນາະ ນິໄສ ເບິ່ງວ່ານິໄສໃຈຄໍກັນບໍ່? ແມ່ນ. ມັນຊິເປັນຈັ່ງໃດເນາະ ຄົນເຮົາຄົບປຸບເອົາປັບເລີຍເນາະ. ບໍ່ແມ່ນວ່າມາແລ້ວປຶບເອົາປັບ ເຂົາບໍ່ເອົາ. ເປັນໄປບໍ່ໄດ້ເນາະນະ. ເປັນໄປບໍ່ໄດ້ ເຂົາກໍເບິ່ງນິຊອກນິໄສເນາະ. ແຕ່ສາວນາງເບິ່ງອອກຢູ່ບໍ່? ສາວນາງກໍເບິ່ງອອກຢູ່ ວ່າຄົບກັນ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບໍ່ມີຫຍັງ ມື້ນີ້ຊິໄປຫາສາວນາງຕົວຈິງສຽງຈິງ ເພາະວ່າສາວນາງຢູ່ຄົນດຽວ ມື້ນີ້ບໍ່ມີໃຜຢູ່ ເພາະວ່າຕ້ອງໄປຫາລາວ ເພາະວ່າເມື່ອວານນີ້ຕູ້ພາຍມາຫຼິ້ນນຳລາວວ່າ ເປັນຈັ່ງໃດ ສາວນາງກັບຕູ້ພາຍຄຸຍກັນຈັ່ງໃດພີ່ນ້ອງ. ມື້ນີ້ເຮົາຕ້ອງໄປທັກທາຍສາວນາງ ມາຢອກສາວນາງວ່າເປັນຈັ່ງໃດ ຕູ້ພາຍຮັບໄດ້ບໍ່ພີ່ນ້ອງ. ໄປເບິ່ງໄປຊົມວ່າສາວນາງໜ້າຈະຢູ່ເຮືອນພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ສະບາຍດີສາວນາງ. ສະບາຍດີ. ສະບາຍດີສາວນາງ ເປັນຈັ່ງໃດ? ບໍ່ໄດ້ເປັນຈັ່ງໃດ. ຍັງບໍ່ໄດ້ກິນເຂົ້າທ່ຽງບໍ່ນີ້? ວ່າເຮົາຈະກິນເຂົ້າຕອນເພນ. ຕອນທ່ຽງຍັງບໍ່ໄດ້ກິນເຂົ້າເຈົ້າ? ແມ່ນ. ປ້າ ໄປໃສບໍ່ໄດ້ກິນເຂົ້າທ່ຽງ? ເຮົາກໍໄປຫາຕິດແມງຈັກຈັ່ນ ໄປຫາເອົາພືດ. ໃສຈັກຈັ່ນບໍ່ໄດ້ບໍ່? ກິນເບິດແຫຼະ. ກິນໄປ ກິນກັບຫຍັງໝົດແຫຼະ? ກິນກັບອ້າຍນ້ອຍ. ເອີ ກິນ ເອົາ ຈະບໍ່ໄດ້ກິນເຂົ້າທ່ຽງ ກິນແລ້ວຢາກອີກ. ຢາກອີກ. ກິນແລ້ວຢາກອີກ. ແມ່ນ. ປ້າ ກິນແລ້ວກໍຢາກອີກ ກິນກັບປານເດັກນ້ອຍເນາະ ຂອງເວົ້ານີ້. ແມ່ນໆ. ເຈົ້າກິນເຂົ້າດຸຈັກໜ້ອຍອ້ວນເດີ. ອ້ວນທັງນີ້ເລີຍເນາະ ຂ້ອຍຄົນຈ່ອຍຢູ່ແລ້ວ ມັນບໍ່ອ້ວນ. ອ້ວນແລ້ວຜູ້ບ່າວບໍ່ມັກເດ້. ບໍ່ມັກແລ້ວກໍຢ່າ. ຢາກຊິຢູ່ຜູ້ດຽວບໍ່? ບໍ່ແຄໃຜ. ສົງການນີ້ຂ້ອຍກໍໄປຄົນດຽວກໍໄດ້. ໄປຄົນດຽວເຂົາຊິບໍ່ວ່າຄົນຂີ້ບ້າບໍ່? ເອົາ ເຮັດໄດ້ບໍ່ມີເນາະ ເຂົາບໍ່ມັກເຮັດໄດ້ຊະ. ເຂົາບໍ່ມັກ. ສາວນາງ ນັ່ງດີໆເດີນາງ. ໂດຍ. ອັນນັ້ນ ຕູ້ກ່ອນເພິ່ນຂຶ້ນໄປຫາເມຍຢູ່ເມືອງວິລະ ຕອນນີ້ເພິ່ນບໍ່ໄດ້ເມຍ ເພິ່ນກັບມາຮອດເຮືອນແລ້ວ ເພິ່ນບໍ່ໄດ້ເມຍ. ສົມນ້ຳໜ້າຄົນໃຈຮ້ອນເນາະ ສົມນ້ຳໜ້າລາວໃຈຮ້ອນ ລາວບໍ່ມີ. ສົມນ້ຳໜ້າລາວ ຄືສົມນ້ຳໜ້າລາວ ຄົນໃຈຮ້ອນບໍ່? ຄົນໃຈຮ້ອນລຸງກ່ອນນະ. ເອີ ຢາກໄດ້ໄວໆບໍ່? ຢາກໄດ້ໄວໆ ແຕ່ບໍ່ໄດ້ຊ້ຳ ສົມນ້ຳໜ້າລາວ. ຕາຍແລ້ວ ສົມນ້ຳໜ້າຕູ້ກ່ອນ. ສາວນາງເວົ້າແລ້ວບໍ່ເຊື່ອ ຄົບລຸງກ່ອນ ຫາວ່າສົບລຸງກ່ອນເນາະ ກໍບໍ່ເຊື່ອ ວ່າຊິເອົາໂລດ. ໃຜລະຊິເອົາເຈົ້າຫັ້ນ ສົມນ້ຳໜ້າແນ່. ຢາກໄດ້ໄວເພາະມັນນະ. ຢາກໄດ້ໂວດ ເຂົາບໍ່ແຄ. ເອີ ແລ້ວເປັນໄດ້ບໍ່? ໂດຍ. ໄປ ຢ່າງໜ້ອຍກໍຄຸຍກັນກ່ອນ ຄົບກັນກ່ອນ ວ່າເບິ່ງກ່ອນເນາະ ນິໄສ ເບິ່ງວ່ານິໄສໃຈຄໍກັນບໍ່? ແມ່ນ. ມັນຊິເປັນຈັ່ງໃດເນາະ ຄົນເຮົາຄົບປຸບເອົາປັບເລີຍເນາະ. ບໍ່ແມ່ນວ່າມາແລ້ວປຶບເອົາປັບ ເຂົາບໍ່ເອົາ. ເປັນໄປບໍ່ໄດ້ເນາະນະ. ເປັນໄປບໍ່ໄດ້ ເຂົາກໍເບິ່ງນິຊອກນິໄສເນາະ. ແຕ່ສາວນາງເບິ່ງອອກຢູ່ບໍ່? ສາວນາງກໍເບິ່ງອອກຢູ່ ວ່າຄົບກັນກ່ອນເນາະ. ເອົາກັນບໍ່ໄດ້ ເຫັນແລ້ວເອົາປຶບ ມັນ ເວົ້າອັນໃດກໍພິລຶກເນາະ. ຕັ້ງໃຈເຢັນໆ ເຮົາ ຢາກໄດ້ເມຍ ຢາກໄດ້ໄວບໍ່? ມາແລ້ວເອົາປຶບຄືລາວກັນ ເຂົາບໍ່ເອົາຊ້ຳ. ເຮົາບໍ່ມີ ເສຍເງິນລະລະ ເສຍເງິນ ເສຍເງິນອີກແລ້ວ ໄປຈັ່ງນີ້ເນາະ. ເສຍເງິນໄປລະລະ ເຕີມນ້ຳມັນລົດອີກລະ ບໍ່ມີຫຍັງ. ຊື້ຂະໜົມໃຫ້ສາວນາງກິນຍັງດີກວ່າບໍ່ໄດ້ນະ. ຊື້ຂະໜົມໃຫ້ກິນຍັງດີກວ່າ. ສົມນ້ຳໜ້າແນ່ ສົມນ້ຳໜ້າຕູ້ກ່ອນແລ້ວນີ້. ແລ້ວກໍວ່າ ລາວກໍວ່າຫວັງວ່າຊິໄດ້ແລ້ວເນາະ ເຂົາບອກວ່າຂຶ້ນມາໂລດ ຂຶ້ນມາແລ້ວກໍເອົາລົງມາໂລດ. ຜົນສຸດທ້າຍຜູ້ສາວບໍ່ເອົາ ແລ້ວກໍລົງມາຮອດເຮືອນແລ້ວເດ້. ເຂົາຕົວະ ມີແຕ່ຜູ້ສາວຕົວະບໍ່? ຜູ້ສາວ ມີແຕ່ຄົນຂີ້ຕົວະເນາະ. ວ່າໄດ້ໄປໄຕ່ອີ່ຕົນຕົວກ່ອນເນາະ. ແມ່ນ. ອີ່ຕົນລາວຢູ່ເນາະ ລາວກໍຢາກໄດ້ເມຍແຮງເດ້ ແຕ່ວ່າຢາກໄດ້ແບບໄວໆເນາະນາງ. ໂດຍ. ກໍບໍ່ຕິລາວບໍ່ມີຄົນຢູ່ເຮືອນຢູ່ຊານເນາະ ລາວກໍຢາກໄດ້ແບບວ່າຄົນຢູ່ເຮືອນຢູ່ຊານ ແບບວ່າເບິ່ງງົວຄວາຍລາວ ເກືອເປັດເກືອໄກ່ລາວ ເພາະວ່າໝູໝາເປັດໄກ່ລາວກໍບໍ່ມີຄົນ. ເວລາລາວໄປລາວກໍຈ້າງຄົນໄດ໋ນີ້ນະ. ໂດຍ. ງຽບ ຈ້າງຄົນ ລາວກໍຈ້າງຂ້ອຍ ລາວວ່າຄືວ່າ ຈ້າງຄົນມາເບິ່ງຄວາຍເບິ່ງງົວລາວ ເປັດໄກ່ລາວ ເບິ່ງ ຈ້າງຄົນນອນໃນເຮືອນຫັ້ນ ມື້ລະ 200,000 ນັ້ນລາວຈ້າງຫາ. ໂດຍ. ໂອ້ຍ ຜິດຫວັງອີກແລ້ວຕູ້ກອນເອີຍ. ສາວນາງຊິຊ່ວຍລາວຈັ່ງໃດບັດນີ້? ກໍສົມນ້ຳໜ້າ ກໍບໍ່ຊ່ວຍເຫຼືອດອກ ກໍສົມນ້ຳໜ້າຕື່ມ. ກໍຄືສົມນ້ຳ ຄືສົມນ້ຳໜ້ານະ ສົມນ້ຳໜ້າຫຍັງລາວ ລາວໄປຫາເມຍ ເຈົ້າບໍ່ເອົາລາວ ເຈົ້າບໍ່ເອົາລາວ ໄປຊິສົມນ້ຳໜ້າລາວ ບໍ່ຕ້ອງສົມນ້ຳໜ້າລາວວ່າ ອັນນັ້ນແຫຼະ ວ່າເຈົ້າກໍເວົ້າຊີ້ລະ ຄັນຂ້ອຍມັກໃຫ້ກະຕິວ່າແກງຄອນໄກ່ມ່ວງວ່ານະ. ບໍ່ ໃຫ້ກະຕິບໍ່ຄ່ອຍມັກ ແຕ່ລາວກໍແບບວ່າລາວໃຈຮ້ອນ ລາວບໍ່ຟັງຄວາມຂ້ອຍ. ແລ້ວລາວກໍໄປຫາເອົາຜູ້ສາວລາວວ່າ. ຂ້ອຍກໍຢ່າ ແກງຄອນໄກ່ງວງນະ ລາວແກງຫົວເຊີຍລາວວ່າ ໄປຫາເອົາຄົນໃຈຮ້ອນຄືກັນ. ບໍ່ຢາກ ບໍ່ຍອມຖ້າບໍ່ນະ? ບໍ່ຍອມຖ້າດອກ. ໄປແລ້ວກໍບໍ່ເຫັນໄດ້ບໍ່? ໄປແລ້ວກໍບໍ່ເຫັນໄດ້. ໂອ້ຍ ກັບມາຢູ່ຄືເກົ່າ ໂສດຄືເກົ່າເດີ. ໂສດຄືເກົ່າ. ໂສດເດີ ໂສດເດີ. ເຈົ້າກໍໂສດ ຂ້ອຍກໍໂສດໄປເດີ. ແມ່ນ ໆ. ເອີຍ ເຮັດແນວໃດສາວນາງ? ເປັນແນວໃດສາວນາງ ເຈົ້າບໍ່ສົງສານຕູ້ກອນບໍ່? ບໍ່ສົງສານ. ເປັນແນວໃດບໍ່ສົງສານລາວ? ບໍ່ ບໍ່ສົງສານລາວ ເປັນແນວໃດ? ຢູ່ຄົນລະບ້ານ. ບໍ່ສົງສານດອກ ຢູ່ເມືອງໃຜເມືອງມັນ. ອັນຫຍັງຢູ່ເມືອງໃຜເມືອງມັນ. ຕູ້ກອນລາວກໍອີ່ຕົນລາວໃດ ລາວຢາກໄດ້ເມຍ ເຮົາກໍບໍ່ຕິ ລາວຢາກໄດ້ ລາວກໍໃຫ້ລາວເອົາຜູ້ໃໝ່ ຂ້ອຍກໍ ລາວບໍ່ຢາກຖ້າຂ້ອຍ ລາວໃຈຮ້ອນດອກ. ໂພດເນາະ ຢາກໄດ້ໄວໆເນາະ. ແມ່ນ. ເປັນໃດຕູ້ພາຍວັນນີ້ ຕູ້ພາຍວັນນີ້ກໍເພິ່ນວ່າຈັ່ງໃດ? ຕູ້ພາຍເພິ່ນບໍ່ໄດ້ໃຈຮ້ອນປານໃດບໍ່? ຕູ້ພາຍລາວກໍເວົ້າດີຢູ່ວັນນີ້. ລາວກໍແບບທຳມະດາຫັ້ນລະ. ລາວເວົ້າຈັ່ງໃດ ຄືວ່າສາວນາງຄົບກັນໄດ້ບໍ່? ລາວວ່າຄືຈະຖາມເຈົ້າຊີ້ນະ ຄືເຈົ້າວ່າຄົບໄປເລື້ອຍໆບໍ່? ຂ້ອຍກໍວ່າຄົບໄປເລື້ອຍໆ ສ່ຳນີ້ ຂ້ອຍກໍວ່າສ່ຳນີ້ ກໍບໍ່ໄດ້ວ່າຫຍັງ. ບໍ່ ເຈົ້າບໍ່ໄດ້ເວົ້າວ່າບໍ່ເອົາໄວບໍ່? ຄືຕູ້ກອນເອົາໄວບໍ່ນະ ເຈົ້າບໍ່ເອົາ ບໍ່ໄດ້ເວົ້າບໍ່? ຂ້ອຍຖາມແລ້ວວ່າເອົາໄວ ລາວວ່າບໍ່ ລາວວ່າ. ລາວວ່າຈັ່ງໃດ? ລາວວ່າຄົບກັນກ່ອນ. ແຕ່ຊີ້ແລ້ວກໍຢ່າເລີຍ. ບໍ່ສ່ຳນີ້? ເວົ້າສ່ຳນີ້. ບໍ່ໄດ້ເວົ້າຫຼາຍ. ບໍ່ໄດ້ເວົ້າຫຼາຍ. ຄືເວົ້າໜ້ອຍແທ້? ບາຍບາຍ ຈົບ ບາຍບາຍ. ຄືເວົ້າຫຼາຍແທ້ ສາວນາງ? ໂດຍ. ເຮົາວ່າຊິໄປຫາຕູ້ກອນອີກໄດ໋ ມື້ອື່ນມື້ຮືນີ້ ເບົາແລນຳ. ຫຶ? ເຮົາບໍ່ໄປຫາ. ເປັນຫຍັງບໍ່ໄປ? ບໍ່ເປັນຫຍັງ ເຮົາ ຫາໄຂ່ມົດແດງໄປຝາກລາວນີ້ນະນາງ ໄປ. ໄປແລ້ວເຮົາບໍ່ມີເງິນ. ເອົາໝາກຢາງສຸກ. ລະ ເມື່ອວານນີ້ຄືວ່າຕູ້ພາຍເຂົາເອົາເງິນໃຫ້ເຈົ້າບໍ່ນາງ? ດີເນາະ ຕູ້ພາຍມາຫາເຈົ້າມື້ໜຶ່ງ ເພິ່ນໃຫ້ເທົ່າໃດມື້ວານນີ້? 60. 60 ບໍ່? ແມ່ນ. 100 ບາດບໍ່? ແມ່ນ. ເພິ່ນໃຫ້ແບັງ 100 ບາດ ໃຫ້ຊື່ໆບໍ່ນະ? ໃຫ້ຄ່າຊື້ກະປູລະ 5,000. ລາວເວົ້າ ລາວໃຫ້ເຈົ້າຊື່ໆຫັ້ນແຫຼ້ວ. ແມ່ນໆ. ລາວໃຫ້ຊື່ໆ ໃຫ້ຊື້ນົມໃຫ້ລູກໄດ້ ໃຫ້ 60,000 ກໍຍັງດີເນາະ. ແມ່ນ ຍັງດີ. ບໍ່ ໄປຫາຕູ້ພາຍ ຕູ້ພາຍເອົາຕູ້ກອນລາວໃຫ້ເຈົ້າຢູ່ບໍ່? ບໍ່. ບໍ່ໄດ້ໃຫ້ຈັກກີບບໍ່? ບໍ່ໄດ້ໃຫ້ຈັກກີບ. ໃຫ້ແຕ່ຄ່າໄຂ່ມົດແດງ. ໃຫ້ຄ່າ ຄ່າໄປບໍ່ໄດ້ໃຫ້ ຄືໃຫ້ 20,000? ໃຫ້ 20,000 ມັນບໍ່ກຸ້ມຄ່າເດ້. ມັນໄກບໍ່? ມັນໄກໂພດ. ຕູ້ພາຍຍັງໃຫ້ 60,000 ບໍ່? ແມ່ນ. ຕູ້ພາຍມາເມື່ອວານນີ້ເພິ່ນໃຫ້ 60,000 ເນາະ ເພິ່ນວ່າໃຫ້ຊື້ຂະໜົມໃຫ້ລູກກິນມານາງ. ໂດຍ. ໃຊ່ ໄດ້ຍິນຂ່າວວ່າຕູ້ພາຍບອກວ່າບຸນບ້ານນີ້ມາຫຼິ້ນນຳແດ່ເດີ ມາກິນຊີ້ນມານາງ. ໂດຍ. ເພິ່ນວ່າມາກິນຊີ້ນເດີນາງເດີ ໄດ້ຍິນຂ່າວເນາະ. ໂດຍ. ບຸນບັ້ງໄຟເນາະ. ແມ່ນ ໆ. ບຸນບັ້ງໄຟໄປບໍ່ນາງ? ໄປກໍໄປ ເນາະ ໄປກິນຊີ້ນເຮືອນຕູ້ພາຍເນາະ. ໂດຍ. ຈັກຄ່ຳບໍ່ນາງ ຖືກວັນຫຍັງລະບອກບໍ່? ລືມແລ້ວ ຂ້ອຍກໍລືມແລ້ວ ດຽວຂ້ອຍໂທບອກເນາະ. ຄືວ່າບຸນບັ້ງໄຟເນາະ. ແມ່ນ. ເພິ່ນບອກໃຫ້ໄປກິນຊີ້ນເດີສາວນາງເດີ ວ່າໄປເປັນທີມງານເດີ ເພິ່ນວ່າເພິ່ນຊື້ຊີ້ນຫຼາຍເດີ ເພິ່ນມາແຕ່ທຳງານຢູ່ອັດຕະປື ເພິ່ນໄດ້ເງິນຫຼາຍເດ້ນາງ. ໂດຍ. ຕູ້ພາຍລາວໄດ້ເງິນຫຼາຍໄດ໋ ລາວໄປເຮັດງານພຸ້ນຢູ່ອັດຕະປືພຸ້ນ ພີ່ນ້ອງ. ບອກສາວນາງວ່າໄປກິນຊີ້ນເດີສາວນາງເດີ ວ່າສາວນາງບອກວ່າ ຄືວ່າເຈົ້າບອກວ່າລາວບໍ່ມີລົດໄປ ລາວວ່າຊິມາຮັບບໍ່ນາງ ລາວວ່າຈັ່ງໃດ? ລາວວ່າໃຫ້ອ້າຍຄຳໄພມາຮັບ. ອ້າຍຄຳໄພມາຮັບ ແລ້ວເຈົ້າວ່າຈັ່ງໃດ? ແລ້ວຂ້ອຍວ່າບໍ່ມີເງິນ ແລ້ວລາວວ່າຊິໃຫ້ 300,000. ລາວວ່າຊິໃຫ້ 300,000 ພຸ້ນ ເຂົ້າໄປ. ແມ່ນ. ອໍ ຈັກລາວໃຫ້ອີ່ຫຼີຄັນລາວໄປນະ. ຈັກ ບໍ່ຈັກ. ບໍ່ໃຫ້ຈັກແສນໜຶ່ງຈັ່ງດີເນາະ. ເຂົາວ່າລາວຕ້ອງໃຫ້ແລ້ວ ຕູ້ພາຍລາວບໍ່ໄດ້ຂີ້ຖີ່ໄດ໋. ເຫັນແລ້ວ ຄຸຍສອງສາມຄຳເມື່ອວານນີ້ຍັງໃຫ້ໄປ 100 ບາດເນາະ. ແມ່ນ. ຄັນສາວນາງແບບ ໃຫ້ສາວນາງຄືວ່າແບບຢາກຢ້ານ ຄົນບໍ່ເຄີຍເຫັນໜ້າ ແລ້ວເຫິງໆ ເຫັນ ບໍ່ເຄີຍເຫັນໜ້າເນາະ ຈະຄືຢ້ານໆ ຈັກແນວໃດສາວນາງ. ອັນນັ້ນ ບໍ່ ຕູ້ພາຍເຂົາເວົ້າແບບ ບໍ່ແບບທຳມະດາເນາະນາງເນາະ ແບບບໍ່ໃຈຮ້ອນເນາະວ່າ ລາວວ່າຖ້າຮັກກັນກໍຄົບໄປເລື້ອຍໆ ຊັ້ນນາງເນາະ. ລາວວ່າບໍ່ໃຈຮ້ອນ ເຮົາແບບວ່າ ບໍ່ແມ່ນວ່າຄົບມື້ນີ້ຊິເອົາມື້ນີ້ ລາວວ່າຕ້ອງຄົບໄປເລື້ອຍໆ ວ່າວັດໃຈກັນກ່ອນ ວ່າຂ້ອຍກັບເຈົ້າຊິຄົບກັນໄດ້ບໍ່ ລາວວ່າເນາະ. ຄັນຄົບບໍ່ໄດ້ກໍບໍ່ເປັນຫຍັງ ຊັ້ນນາງ ລາວເວົ້າໄປຊີ້ເດ້ເນາະ ວ່ານີ້ເນາະ. ໂດຍ. ແຕ່ບັນຫາແຕ່ວ່າລາວມື້ບຸນລາວໃຫ້ໄປຫາໄປຫຼິ້ນເນາະ. ໂດຍ. ໄປຫາກິນຊີ້ນ ລາວເອົາຊີ້ນ ບອກວ່າແນວໃດກໍຕ້ອງໄປ ລາວວ່າຄັນບໍ່ມີຄົນພາໄປກໍລາວວ່າໃຫ້ໂທມາເດີ ໃຫ້ຄົນມາຮັບ ແມ່ນບໍ່ຊັ້ນນາງ? ແມ່ນ. ແຕ່ເຮົາຕ້ອງໄປ ເຮົາກໍໄປສອງຄົນເຮົາເນາະ. ແມ່ນ. ໄປກັບເຮົາເອງນີ້ແຫຼະ ເພາະວ່າເຮົາກໍຈະຊວນເຈົ້າໄປ ແລ້ວກໍບ່າວເຈີດ ຫຼາຍຄົນທີມງານເຮົາເນາະ ໄປຫາກິນຊີ້ນ. ບ່າວເຈີດ ແລ້ວບ່າວເຈີດລາວກໍໄປລັດຢູ່ພຸ້ນແຫຼະ ບ່າວເຈີດລາວກໍໄປ. ປ້າ ບັນຍາກາດມື້ນີ້ເຂົ້າປ່າເຂົ້າດົງພີ່ນ້ອງ ນຳສາວນາງຈົນຮອດປ່າພີ່ນ້ອງ. ສະບາຍດີສາວນາງ ສະບາຍດີ. ສະບາຍດີ. ປ້າ ມາເຮັດຫຍັງນາງນີ້? ມາເອົາຟືນ. ມາເອົາຟືນ. ແມ່ນ. ປ້າ ມາເອົາຟືນ ເຮັດຫຍັງຟືນ? ໜຶ້ງເຂົ້າບໍ່? ແມ່ນ ໜຶ້ງເຂົ້າ. ໃຊ້ໝາກຢາງບໍ່? ໝາກຢາງສຸກບໍ່ນາງ? ເອົາບໍ່ໄດ້. ເອົາບໍ່ໄດ້ ຄືບໍ່ຂຶ້ນ? ເອົາສ່ຳໃດ? ປ້າ ໄດ້ສ່ຳນີ້. ໃຊ້ໝ່ອງໃດເນາະ ມີໝາກຢາງສຸກບໍ່ນາງ? ເອົາບໍ່ໄດ້. ເປັນຈັ່ງໃດມື້ຄືນນີ້ ນອນຫຼັບຝັນດີບໍ່? ນອນຫຼັບຝັນດີ. ບໍ່ໄດ້ເຫັນບໍ່ລູກພາຍ? ບໍ່ເຫັນຫຍັງ. ແມ່ນແນວມັນເນາະ. ເອົ້າ ແມ່ນແນວ ແມ່ນແນວໄປຊ່າງ. ລາວໃຫ້ໄປບຸນມື້ອື່ນ ມື້ຮືນໄປກິນຊີ້ນ ບໍ່ໄປບໍ່? ໄປກໍໄປ. ແນ່ ເຫັນບໍ່? ໄປຫຼິ້ນນຳເປັນຫຍັງ? ໄປບຸນກໍໄປຊື່ໆ ເຮົາບໍ່ໄດ້ໄປຫຼິ້ນນຳລາວ. ອ້າວ ໄປເຮືອນລາວ ຈັ່ງໄປຫຼິ້ນນຳລາວລະວ່າ. ເບິ່ງ ປ້າ ຢູ່ປ່າຢູ່ດົງພີ່ນ້ອງເອີຍ. ຈະມາກັບໃຜນະ? ມາກັບພາພອນ ສາວຫຼວຍ. ໃສສາວຫຼວຍ? ເຂົາໄປຫາເຊືອກ. ຫາເຊືອກຫຍັງ? ຫາເຄືອຫວາ? ປ້າໂຕ ສາວນາງມາແຕ່ຫາຟືນ ໄດ້ໝາກຢາງສຸກນຳບໍ່ນາງ? ໄປເອົາມືໃຫ້ໃຜໝາກຢາງຫະ? ເອົາມືຈ້າ. ບ່າວນ້ອຍມາບໍ່? ມານາງ ລາວມາຈັກມື້ລະ? ສຸກບໍ່? ສຸກບໍ່ນະ? ປ້າ ໝາກຢາງ ຄືບໍ່ຂຶ້ນເອົານະ? ຂຶ້ນບໍ່ໄດ້. ສອງໜ່ວຍເນາະ. ເບັດລະດຶງໂລດ ດຶງບາດດຽວມັນຫຼົ່ນເລີຍນະ. ອັນເດ ເກັບນາງໜ້ອຍ. ເອົາຕົວນັ້ນ ໃກ້ຊິສຸກແລ້ວ. ມາເອົາໝາກຢາງພີ່ນ້ອງ. ປ້າ ໝາກຢາງນີ້ຫວານບໍ່ນີ້? ຫວານ. ແບກມາແຕ່ໃສນາງຟືນນະ? ແບກມາແຕ່ປ່າ. ມາແຕ່ປ່າ ນັ້ນປ່າແຕ່ດົງໄກບໍ່? ແມ່ນ ໄກ. ປ້າ ໄປກັບໃຜ? ໄປຜູ້ດຽວ. ໄປກັບລູກສາວ. ແມ່ນ. ປ້າ ສາວນາງແບກຟືນກັບລູກສາວເມືອໜຶ້ງເຂົ້າເນາະ. ໂດຍ. ປ້າ ປ້າ ໂຍນຖິ້ມເລີຍວ່າ ໜັກບໍ່? ໜັກ. ໂຍນຖິ້ມເລີຍ. ໂອ້ ໂຍນຖິ້ມເລີຍ ສາວນາງເພິ່ນວ່າໜັກ ແບກຟືນມາແຕ່ປ່າພີ່ນ້ອງ ມາແຕ່ປ່າມາແຕ່ດົງ ເພິ່ນມາຫາກິນໝາກຢາງ. ມາ ມາ ໜ້ອຍໆ ມາກ້ອຍ ມາກ້ອຍ ເອົາປາແດກ ບັກພິກ ແປ້ງນົວ ກ້ອຍໝາກຢາງ ມາ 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 ແຊບນຳກັນ.